ປັນເຮືອບິນອາເມລິກາ ເຮລິຄອບເຕີ ຢູ່ຖັງເນາະ ລົດຖັງແຕ່ກ່ອນພຸ້ນ. ຢູ່ທາງເຂດຊົນນະບົດເຮົາ ເດັກນ້ອຍບາງຄົນເຂົາບໍ່ຮູ້ນີ້ ເຂົາຈັບມາໂຍນຫຼິ້ນ ເຮັດໃຫ້ລະເບີດນີ້ມັນແຕກໃສ່ເນາະ. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ມື້ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງຫໍພິພິທະພັນເນາະ ກ່ຽວກັບສົງຄາມ ແຕ່ສະໄໝສົງຄາມໂຮຈິມິນພີ່ນ້ອງເອີຍເນາະ ທີ່ຕັ້ງຢູ່ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງ. ຖ້າວ່າໃຜຢາກມາຫຼິ້ນມາທ່ຽວ ແມ່ນໃຫ້ເດີນທາງມາທາງອັນເສັ້ນທາງເລກ 9. ຫໍພິພິທະພັນເພິ່ນນີ້ແມ່ນຢູ່ໃກ້ໆກັບຊາຍແດນລາວຫວຽດນາມພີ່ນ້ອງ ຢູ່ທີ່ບ້ານດົງນັ້ນເອງເນາະ ເນາະ. ໂອ້ ນີ້ແມ່ນອາວຸດຍຸດໂທປະກອນທະຫານເດ້ທາງນີ້ເນາະ. ປືນຫຍັງອັນນີ້ນະ? ໂຕນີ້ເພິ່ນຍຶດມາໄດ້ພີ່ນ້ອງເນາະ ເປັນອາວຸດແຕ່ສະໄໝສົງຄາມຫັ້ນແຫຼະ ເພິ່ນຍຶດມາປະໄວ້ເນາະ ຍຶດໄດ້ໃນບັ້ນຮົບເສັ້ນທາງເລກ 9 ປີ 1971 ພີ່ນ້ອງເນາະ. ຈະເປັນຮູບແຕ່ສະໄໝກ່ອນພີ່ນ້ອງ ທີ່ວ່າຍັງຫຼົງເຫຼືອຢູ່ ເພິ່ນມາຈັດເນາະ ຈັດເປັນຫ້ອງໄວ້ສຳລັບຄົນລຸ້ນຫຼັງໃຫ້ມາຮຽນຮູ້ກ່ຽວກັບປະຫວັດສາດລາວແຕ່ກີ້ພີ່ນ້ອງ. ໂຕນີ້ກໍແມ່ນເບິດເລີຍ ໂຕນີ້. ທະຫານປົດປ່ອຍລາວຫວຽດນາມ. ເປັນຮູບເກົ່າ ຮູບເກົ່າ ແຕ່ວ່າມັນບໍ່ຢາກແຈ້ງປານໃດພີ່ນ້ອງເນາະ. ກໍຄືກ້ອງແຕ່ສະໄໝກ່ອນກໍບໍ່ຄ່ອຍທັນສະໄໝຄືທຸກມື້ນີ້. ເປັນປະເທດຫວຽດນາມແລ້ວນີ້ ກວາງຈິ ດົງຮາ ພີ່ນ້ອງ ດົງອາຍໍເນາະ ເກືອຫວຽດນີ້ ແຖວນີ້ຈະເປັນຫວຽດນາມເລີຍເບື້ອງນີ້. ແຕ່ເບື້ອງນີ້ເຂົ້າມານີ້ ຈະເຂົ້າມາໃກ້ປະເທດລາວແລ້ວພີ່ນ້ອງ ຕອນນີ້ເນາະ. ໂຕນີ້ດົງຕວນ ຊາມິວ ແຄແຊງ ລາບາວ ນີ້ ໂຕນີ້ຈຸດລາບາວນີ້ກໍເປັນຈຸດທີ່ວ່າຊາຍແດນລາວຫວຽດນາມໝ່ອງນີ້ພີ່ນ້ອງ. ໂຕນີ້ລາບາວ ໂຕນີ້ເຂົ້າມານີ້ກໍເປັນບ້ານດົງນີ້ ໂຕນີ້ຈະເປັນບ້ານດົງ ບ້ານດົງແລ້ວຈະມີກອງທັບລາວ ກອງທັບຫວຽດນາມຢູ່ນີ້ພີ່ນ້ອງ. ໂອ້ ຈະເປັນບ້ານໃໝ່ໂຕນີ້ ບ້ານໃໝ່ເຊໂປນຢູ່ທາງນີ້ເລີຍເນາະ. ອອກໄປພຸ້ນ ຕາມເສັ້ນທາງເລກ 9 ອອກໄປຈະເປັນເມືອງພີນພີ່ນ້ອງເນາະ ເມືອງພີນຢູ່ພຸ້ນ. ຂ້າມໄປພຸ້ນຈະເປັນອັນແມ່ນ້ຳເຊລະນອງທາງພຸ້ນເນາະ ບ້ານປ່າໄລ່ທາງພຸ້ນ ພຸ້ນອອກໄປພຸ້ນເນາະ ເມືອງນອງພຸ້ນ ຂຶ້ນໄປພຸ້ນ ພຸ້ນຂຶ້ນໄປເທິງພຸ້ນເມືອງນອງເນາະ ຈະເປັນແມ່ນ້ຳເຊລະນອງ. ເອົາ ນີ້ກໍຄືພູມິສາດ ຫຼືວ່າວາງຕັ້ງກອງທັບຂອງຄົນລາວເຮົາແຕ່ສະໄໝກ່ອນພີ່ນ້ອງ. ຫ້ອງນີ້ຈະມີອາວຸດຍຸດໂທປະກອນຕ່າງໆ ທີ່ວ່າເພິ່ນປະໄວ້ ແຕ່ວ່າເປັນອາວຸດເກົ່າເດ້ພີ່ນ້ອງເອີຍເນາະ ເປັນອາວຸດເກົ່າແຕ່ສະໄໝກ່ອນ. ຕອນນີ້ຈະມີລູກບອມ ມີເຄື່ອງຍິງປືນ ປືນຄົກພີ່ນ້ອງເອີຍເນາະ. ໂອ້ ໂຕນີ້ຈະເປັນປືນແຕ່ສະໄໝກ່ອນເນາະ ປືນໄມ້ແຕ່ກີ້ພີ່ນ້ອງ ໄມ້ປົນກັບເຫຼັກອັນເນາະ ຈັກຊື່ປືນຫຍັງນີ້ ບ່າວໂນດກໍບໍ່ຮູ້ຄືກັນ. ມີແຕ່ວ່າເພິ່ນບໍ່ໄດ້ຂຽນຂຶ້ນໄວ້ພີ່ນ້ອງເນາະ ວ່າອາວຸດໂຕນີ້ຊື່ແນວໃດແນວໃດພີ່ນ້ອງເນາະ. ເລື່ອງນີ້ບ່າວໂນດກໍບໍ່ຄ່ອຍເກັ່ງຄືກັນ ກ່ຽວກັບອັນຊື່ອາວຸດສົງຄາມແຕ່ສະໄໝກ່ອນເນາະ ກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ກໍມີແຕ່ວ່າມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອາວຸດຍຸດໂທປະກອນຕ່າງໆ ທີ່ວ່າເພິ່ນເກັບມາລວບລວມໄວ້ຢູ່ໃນຫໍພິພິທະພັນບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ນອກຈາກນັ້ນນີ້ກໍຍັງມີປຶ້ມ ຫຼືວ່າເຄື່ອງວິທະຍຸສື່ສານ ພີ່ນ້ອງເນາະ ແຕ່ກ່ອນ. ນີ້ ໂຕນີ້ຈະເປັນປຶ້ມທີ່ວ່າເຂົາເຈົ້າຂຽນໄວ້ກ່ຽວກັບປະຫວັດສາດລາວເລີຍນະ. ປຶ້ມນີ້ເປັນປຶ້ມທີ່ວ່າ ໄດ້ປະມານ 60 ປີ 70 ປີແລ້ວພີ່ນ້ອງເນາະ ທີ່ວ່າເພິ່ນມາປະໄວ້ໃນຕູ້ນີ້ ນີ້. ທຸກຢ່າງທີ່ວ່າເພິ່ນມາເກັບປະໄວ້ນີ້ ກໍເປັນເລື່ອງລາວກ່ຽວກັບປະຫວັດສາດເນາະ ເປັນແຫບ ເປັນເຄື່ອງສົງຄາມຕ່າງໆ ພີ່ນ້ອງ ມີໝົດເລີຍໄດ໋ ຢູ່ນີ້ມີໝົດເລີຍເນາະ ມີຮູບພ້ອມພີ່ນ້ອງເອີຍເນາະ ຕົວນີ້ຈະເປັນຮູບ. ລະບົບສ້າງປິດລັບຢູ່ປ່າເຈືອງເຊິນ ເຮັດໜ້າທີ່ສະໜອງພາລະຕ່າງໆໃຫ້ກັບສະໜາມຮົບ. ໂອ້ ຕົວນີ້ວາງອັນ ເຂົາເຈົ້າເກັບອາວຸດສົງຄາມແຕ່ສະໄໝກ່ອນຢູ່ໃນປ່ານະເນາະ ເຫັນບໍ່? ເປັນປ່າແຕ່ກີ້ເນາະ ພາກັນໄປຢູ່ປ່າໝົດເລີຍ. ອັນນີ້ກໍແມ່ນເນາະ ອັນນີ້ກໍຄືອາວຸດສົງຄາມເດ້ເນາະ ທີ່ວ່າກຽມ ທີ່ວ່າຈະມາສ້າງສົງຄາມ. ໂອ້ ໂອ້ ອັນນີ້ບໍ່ແມ່ນ ອັນນີ້ເປັນເຄື່ອງເຂົາເຈົ້າເປົ່າລົມພີ່ນ້ອງເນາະ ເປັນເຄື່ອງທີ່ວ່າເຂົາເຈົ້າເປົ່າລົມສຳລັບອັນຕີມີດຕີພ້ານີ້ ເປັນເຄື່ອງບູຮານເດ້. ສ່ວນຫຼາຍເຮົາເຫັນນີ້ ເຫັນເຄື່ອງແບບຊີ້ນີ້ຢູ່ຕາມຊາຍແດນລາວຫວຽດນາມ ຊາວບ້ານຊົນເຜົ່າຕ່າງໆນີ້ເຂົາຍັງໃຊ້ຢູ່ເນາະ. ບາງຄອບຄົວທີ່ວ່າເຂົາບໍ່ມີເງິນຊື້ໄດເປົ່າລົມ ເຂົາຈະເອົາຕົວນີ້ແຫຼະພີ່ນ້ອງເອີຍ ເປົ່າລົມສຳລັບການຕີມີດຕີພ້າ ຫຼືວ່າຕີແວ້ໃນການເຮັດໄຮ່ເຮັດສວນເນາະ. ໃຫຍ່ ລູກປືນຄົກພີ່ນ້ອງເນາະ. ຢູ່ທາງເຂດເມືອງນອງ ເຊໂປນນີ້ຍັງຫຼາຍພີ່ນ້ອງ ທີ່ວ່າເພິ່ນຍັງເກັບກູ້ບໍ່ທັນແລ້ວເນາະ. ເວລາເຮົາໄປຕາມເຂດຊົນນະບົດ ເຮົາຈະເຫັນລູກປືນໃຫຍ່ຕັ້ງຕາມໜ້າເຮືອນຂອງໃຜມັນ. ບາງຄົນກໍເອົາກະປາງລະເບີດນີ້ ເອົາໄປເຮັດອັນນັ້ນ ໄປເຮັດເສົາເລົ້າ ໄປເຮັດເສົາເຮືອນເນາະ ແຕ່ກີ້. ມາປັດຈຸບັນນີ້ກໍຍັງມີບາງຄອບຄົວທີ່ວ່າຍັງຫຼົງເຫຼືອຢູ່ພີ່ນ້ອງເອີຍເນາະ ອາວຸດສົງຄາມຕາມໜ້າເຮືອນໜ້າຊານຂອງປະຊາຊົນຢູ່ໃນເຂດເມືອງເຊໂປນ ຫຼືວ່າເມືອງນອງພີ່ນ້ອງເນາະ. ເປັນຮູບເກົ່າແຕ່ກີ້ ຮູບສົງຄາມແຕ່ກີ້ພຸ້ນ. ສຳລັບທີ່ວ່ານັກທ່ອງທ່ຽວຈະເຂົ້າມາຫຼິ້ນມາທ່ຽວ ຢາກໃຫ້ ແບບໃຫ້ນັກທ່ອງທ່ຽວເຂົ້າໃຈນະເນາະ ໄດ້ເບິ່ງ. ຮູບພາບກໍບໍ່ຄ່ອຍຊັດເຈນປານໃດພີ່ນ້ອງ ຮູບພາບກໍເນາະ ບໍ່ຄ່ອຍຊັດເຈນປານໃດ ເພາະວ່າເປັນຮູບແຕ່ສະໄໝກ່ອນ. ຕົວນີ້ຍຶດລົດຕັງສັດຕູເພື່ອໃຊ້ຕີສັດຕູໃນສະໜາມຮົບເສັ້ນທາງເລກ 9 ເດ້ ເຫັນບໍ່ພີ່ນ້ອງ? ຕົວນີ້ຈະຢູ່ໃນສະໜາມຮົບເດ້ ເສັ້ນທາງເລກ 9 ນັບແຕ່ເຊໂນຂຶ້ນມາພີ່ນ້ອງ ຈົນມາຮອດບ້ານດົງເນາະ ເມືອງເຊໂປນ ຈະເປັນເສັ້ນທາງທີ່ວ່າເຂົາເຈົ້າສ້າງສົງຄາມແຕ່ກີ້ເນາະ ສົງຄາມໂຮຈິມິນແຕ່ກີ້. ຕາມຖະໜົນຫົນທາງແຕ່ກ່ອນນີ້ຈະເປັນເສັ້ນທາງທີ່ວ່າເຂົາລຳລຽງຍຸດໂທປະກອນ ຫຼືວ່າຍິງກັນແຕ່ສະໄໝກ່ອນເນາະ. ເອົາ ມາຫ້ອງນີ້ກໍຊິເປັນຫ້ອງທີ່ວ່າເຂົາເຈົ້າຈັດຂຶ້ນເນາະ ໃຫ້ກ່ຽວກັບຄົນແຕ່ກ່ອນເຂົາເຈົ້າເຮັດສົງຄາມນະພີ່ນ້ອງເນາະ ເຂົາເຮັດແບບໃດແຕ່ກ່ອນເນາະ ນີ້ແຫຼະ ເຮັດເປັນຮູບປັ້ນໄວ້ເນາະ ເຮັດເປັນຮູບປັ້ນໄວ້ ໂຊໄວ້ກ່ຽວກັບການວາງແຜນນີ້ເນາະ ກ່ຽວກັບການວາງແຜນສົງຄາມແຕ່ກີ້. ກໍຢູ່ນຳປ່ານຳດົງພີ່ນ້ອງ ແຕ່ສະໄໝກ່ອນນີ້. ກອງບັນຊາການທະຫານລາວຫວຽດນາມ ວາງແຜນສູ້ຮົບ. ເຫັນບໍ່ ຮູບຕົວນີ້? ເພິ່ນຈັດຂຶ້ນແບບຊີ້ແຫຼະພີ່ນ້ອງເນາະ ຈັດຂຶ້ນ ຈັດເປັນໂຊນຂຶ້ນ ເພື່ອວ່າຢາກໃຫ້ຄົນທີ່ເຂົ້າມາເບິ່ງນີ້ໄດ້ເຂົ້າໃຈຫັ້ນນະ. ແຕ່ສະໄໝກ່ອນນັ້ນ ຄົນລາວເຮົາໄດ້ສ້າງສົງຄາມເປັນແນວໃດ ເຮັດແນວໃດເນາະ ຢູ່ຕາມປ່າຕາມດົງແບບຊີ້ແຫຼະພີ່ນ້ອງເນາະ. ໂອ້ ເຄື່ອງພິມດີດກໍມີນີ້ ຕົວນີ້ຈະເປັນເຄື່ອງພິມດີດ. ອ້ ອາວຸດສົງຄາມເຕັມເລີຍເນາະ. ໂຕນີ້ຈະເປັນເຄື່ອງອັນນັ້ນ ກ່ຽວກັບລົດພີ່ນ້ອງ ກ່ຽວກັບລົດ ອັນ ລົດຖັງເນາະ. ໂຕນີ້ຈະເປັນພວງມາໄລລົດເດ້ນີ້ ຕາລົດແຕ່ສະໄໝສົງຄາມພຸ້ນ ທີ່ເພິ່ນເກັບປະໄວ້ພີ່ນ້ອງເນາະ. ດຽວນີ້ມັນກໍບໍ່ຢາກຄ່ອຍມີແລ້ວໝວດນີ້ ມັນຫຼົງເຫຼືອກໍຄືກະປາງລະເບີດຍັງຫຼາຍເນາະ. ເປັນອາວຸດສົງຄາມແຕ່ສະໄໝກ່ອນນີ້ ຫຼືວ່າເປັນເຄື່ອງສື່ສານນີ້ ຢູ່ທາງເຂດເມືອງນອງເຊໂປນນີ້ບໍ່ມີແລ້ວເດ້ ບໍ່ຢາກມີແລ້ວພີ່ນ້ອງເນາະ ຫາບໍ່ຢາກເຫັນແລ້ວ. ໂຕນີ້ຈະເປັນເຄື່ອງສື່ສານນີ້ເນາະ ສົ່ງກ່ຽວກັບການສື່ສານ. ໂອ້ ນີ້ກໍຄືແຜນທີ່ນະ ແຜນທີ່ເຂົາເຮັດສົງຄາມແຕ່ກີ້. ນີ້ຄືອັນນັ້ນ ເຄື່ອງມືການສ້ອມແປງຖະໜົນຫົນທາງພີ່ນ້ອງເນາະ ຂອງກອງທັບລາວຫວຽດນາມໂຕນີ້. ນີ້ທາງໂຮຈິມິນແຕ່ສະໄໝກ່ອນນີ້ ເຂົາຈະເອົາກ້ອນຫີນອັນນີ້ພີ່ນ້ອງ ເຮັດເປັນຫົນທາງເນາະ ກ້ອນຫີນພູນີ້. ແຕ່ສະໄໝກ່ອນນີ້ ກ້ອນຫີນອັນນີ້ແຫຼະ ທີ່ວ່າເຮົາເຫັນອັນຕາມເສັ້ນທາງທີ່ຈະໄປເມືອງນອງນີ້ເນາະ ເປັນເສັ້ນທາງເກົ່ານະ ເສັ້ນທາງໂຮຈິມິນນີ້ ຈະເປັນກ້ອນຫີນແບບຊີ້ແຫຼະພີ່ນ້ອງ ທີ່ວ່າເຂົາຈະທຸບໃຫ້ມັນລະອຽດ ແລ້ວກໍປົນກັບຢາງກະຕ້ອຍ ລາດເຮັດເປັນຫົນທາງໄປເນາະ. ສຳລັບລຳລຽງຍຸດໂທປະກອນຕ່າງໆນີ້ ເຂົາຈະໃຊ້ກ້ອນຫີນອັນນີ້ແຫຼະ ເຮັດເປັນທາງພີ່ນ້ອງເນາະ. ນີ້ເປັນຮູບແຕ່ສະໄໝແຕ່ກີ້ເດ້ນີ້. ປະຊາຊົນບັນດາເຜົ່ານຳໃຊ້ເປ້ ນຳໃຊ້ເປ້ໃນການຂົນສົ່ງເຂົ້າສານຫຍັງຕ່າງໆ ພີ່ນ້ອງເອີຍເນາະ. ທະຫານ ແລະ ກອງຫຼອນລາວກໍສ້າງທາງສູ່ສະໜາມຮົບ. ໂອ້ ເຂົາເຈົ້າກໍ່ສ້າງແບບຊີ້ເລີຍເນາະ. ອ້າໂທ້ ສ່ວນຊິໄດ້ທາງເສັ້ນໜຶ່ງບໍ່ໄດ້ງ່າຍ ຄົນເປັນ 300-400 ນະ ມາເຮັດນຳກັນພີ່ນ້ອງ. ໂອ້ ໂຕນີ້ ກອງລຳລຽງຂົນສົ່ງອາວຸດ ແລະ ສະບຽງອາຫານ ປີນພູຂຶ້ນໄປແບບຊີ້ເລີຍ. ຄົນສະໄໝກ່ອນນີ້ຊິສ້າງສົງຄາມກັນນີ້ ຢູ່ນຳພູນຳຜາເລີຍເນາະ. ອັນນີ້ຄືລູກບອມບີ ໂຕນີ້ຈະເປັນລູກບອມບີທີ່ວ່າຢູ່ໃນກະປາງລະເບີດຫັ້ນ ພີ່ນ້ອງເຫັນບໍ່? ເປັນລູກແບບຊີ້ນີ້ເນາະ ລູກແບບຊີ້ນີ້ຢູ່ໃນກະປາງລະເບີດ ກະປາງໜຶ່ງນີ້ບໍ່ແມ່ນປະມານ 2000 ກວ່າລູກບໍ່ພີ່ນ້ອງເນາະ. ເວລາມັນຕົກລົງມາແລ້ວມັນຈະແຕກກະຈາຍໄປເລີຍເນາະ ຕົກໃສ່ພື້ນມັນຊິແຕກກະຈາຍໄປ ບາງໜ່ວຍມັນກະແຕກ ບາງໜ່ວຍມັນກະຍັງເປັນສົມບູນແບບ. ຢູ່ທາງເຂດຊົນນະບົດເຮົາ ເດັກນ້ອຍບາງຄົນເຂົາບໍ່ຮູ້ນີ້ ເຂົາຈັບມາໂຍນຫຼິ້ນ ເຮັດໃຫ້ລະເບີດນີ້ມັນແຕກໃສ່ເນາະ. ໂອ້ ໂຕນີ້ຈະເປັນແຜນທີ່ເສັ້ນທາງໂຮຈິມິນ ແຕ່ສະໄໝກ່ອນພີ່ນ້ອງເອີຍເນາະ. ນີ້ເພິ່ນປະໄວ້ຢູ່ໃດ ເພິ່ນໝາຍໄວ້ຢູ່ນີ້. ຢູ່ນີ້ຈະເປັນເຊໂນນີ້ ສະຫວັນນະເຂດ ພີ່ນ້ອງເອີຍ ເລີ່ມເຮັດສົງຄາມກັນນີ້ ດົງເຫັນ ທ່າລານ ເມືອງພີນ ເຊປູນ ບ້ານດົງ ແລ້ວກະເຫືອງຫົວເນາະ ດົງຫ່າ ອອກໄປພຸ້ນພີ່ນ້ອງເນາະ ຈົນຮອດຫວຽດນາມພຸ້ນນະ. ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງເລກ 9 ທີ່ວ່າຊ່ວງປີແຕ່ກີ້ແຕ່ກ່ອນ ເຂົາເຈົ້າຈະສ້າງສົງຄາມກັນເນາະ. ຢູ່ຕາມເມືອງພີນເຮົາກໍຈະສັງເກດເຫັນໂຮງຮຽນ ໂຮງຮຽນໜຶ່ງ ທີ່ວ່າເຂົາເຈົ້າເອົາປືນຍິງແຕ່ກີ້ນະພີ່ນ້ອງເນາະ ກໍຍັງມີຢູ່ໂຮງຮຽນນະ ເຂົາກໍຍັງໄດ້ໃຊ້ຢູ່ເດ້. ແຕ່ວ່າເວລາເຮົາໄປຖ່າຍທຳ ເຮົາຈະເຫັນເປັນລູກປືນເຕັມຢູ່ເນາະ ຫຼືວ່າຂົວຂ້າມເຊບັງຫຽງແຕ່ກີ້ພີ່ນ້ອງ ຢູ່ໃນເມືອງເຊໂປນນະ ກໍຍັງມີເສົາທີ່ວ່າຖືກລູກປືນເນາະ ເປັນຂົວເກົ່ານະ ເຮົາກໍຍັງເຫັນຢູ່ຂົວນັ້ນ ແຕ່ວ່າບ່າວໂນດບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່. ເຕົ້ານ້ຳ ເຕົ້ານ້ຳແຕ່ສະໄໝສົງຄາມພີ່ນ້ອງເນາະ ເຕົ້ານ້ຳທະຫານນີ້ແຫຼະ ອັນນີ້ນະ ນີ້ ຢູ່ທາງເຂດຊົນນະບົດຍັງເຫັນຢູ່ພີ່ນ້ອງ ບ່າວໂນດຍັງເຫັນຢູ່ເນາະ ບາງຫຼັງຄາເຮືອນເຂົາຍັງເກັບໄວ້ຢູ່ເດ້ ເຕົ້ານ້ຳແບບຊີ້ນີ້ ອີກ 10 ປີ ຫຼື 20 ປີຂ້າງໜ້ານີ້ອາດຈະບໍ່ມີແລ້ວເນາະ. ວັດຖຸຂອງທະຫານກອງທັບປົດປ່ອຍປະຊາຊົນລາວ ຕາມເສັ້ນທາງເລກ 9 ປີ 1971 ເນາະ ໂຕນີ້. ແຕ່ກີ້ນີ້ຢູ່ປ່າຢູ່ດົງບໍ່ໄດ້ມີລົດ ເຂົາເຈົ້າຈະໃຊ້ຊ້າງພີ່ນ້ອງ ໃນການລາກແກ່ຕ່າງໆນີ້ເນາະ. ຄື່ອງມືແພດ. ໂຕນີ້ຈະເປັນເຄື່ອງມືແພດພີ່ນ້ອງ. ຕອນທີ່ວ່າເກີດສົງຄາມຂຶ້ນ ຈະມີໜ່ວຍແພດເນາະ ຝັ່ງລາວເຮົາໂຕນີ້. ອຸປະກອນການແພດ ແລະ ເຄື່ອງນຸ່ງຂອງກອງທັບລາວຫວຽດນາມ ຈະເປັນແບບຊີ້ພີ່ນ້ອງເນາະ. ນີ້ ກໍຢາກຄ້າຍໆກັບອັນເຄື່ອງມືປັດຈຸບັນເຮົານີ້ແຫຼະພີ່ນ້ອງ ເຄື່ອງມືແພດແຕ່ກີ້ກໍເນາະ. ໂຕນີ້ຈະເປັນປືນໃຫຍ່ ຂ້າງໜ້າເຮົານີ້ຈະເປັນປືນໃຫຍ່ເນາະ ທີ່ເຂົາເຈົ້າເອົາໄວ້ຍິງຍົນເນາະ ເປັນອາວຸດສົງຄາມທີ່ວ່າຍັງຫຼົງເຫຼືອເນາະ. ມາໃນຄູ່ມື້ນີ້ເພິ່ນມາເກັບປະໄວ້ຢູ່ທີ່ບ້ານດົງເນາະ ບ້ານດົງພີ່ນ້ອງເອີຍເນາະ. ຕອນນີ້ແມ່ນໝົດເລີຍເນາະ ຢູ່ຫວ່າງນີ້ນີ້ ແຕ່ວ່າໃຜກາຍໄປກາຍມາກໍມາແວ່ໄດ້ພີ່ນ້ອງເນາະ. ລາຄາເຂົ້າກໍບໍ່ໄດ້ແພງປານໃດດອກ 10,000 ກີບພີ່ນ້ອງເອີຍເນາະ. ເພິ່ນຮັບນັກທ່ອງທ່ຽວ ບໍ່ວ່າຈະເປັນທາງຝັ່ງໄທ ອາເມລິກາ ຫຼືວ່າຄົນຫວຽດນາມພີ່ນ້ອງເນາະ ກໍເຂົ້າພາກັນມາທ່ຽວມາຊົມໄດ້ພີ່ນ້ອງ. ຫໍພິພິທະພັນແບບຊີ້ນີ້ ມີຢູ່ໃນຕົວເມືອງໄກສອນກໍມີພີ່ນ້ອງ ແຕ່ວ່າຈະເປັນບໍ່ໃຫຍ່ເທົ່າໂຕນີ້ເນາະ. ໂຕນີ້ຈະໃຫຍ່ເນາະ ໃຫຍ່ກວ່າໝູ່ເລີຍພີ່ນ້ອງ ຢູ່ໃນອັນແຂວງສະຫວັນນະເຂດເນາະ. ບ່າວໂນດເດີນທາງໄປບ້ານຕາລຸງພີ່ນ້ອງເນາະ ກໍຍັງເຫັນຢູ່ມີຊາກປະຫຼັກປັກພັງກ່ຽວກັບອັນອາວຸດສົງຄາມເນາະ ກໍຄືລົດຖັງເກົ່າພີ່ນ້ອງ ທີ່ວ່າຍັງຫຼົງເຫຼືອແຕ່ຕົວລົດຖັງ ຢູ່ທາງໄປອັນບ້ານຕາລຸງ ເມືອງນອງ ແຂວງສະຫວັນນະເຂດເຮົາ. ເພິ່ນຍັງບໍ່ທັນໄດ້ເກັບມາພີ່ນ້ອງ ເພາະວ່າເສັ້ນທາງເສັ້ນນັ້ນມັນຍັງບໍ່ທັນໄດ້ແລ້ວ. ຖ້າວ່າຂົວແລ້ວນີ້ ເພິ່ນຄືຊິເອົາເຂົ້າມາໄວ້ຢູ່ໃນຫໍພິພິທະພັນນີ້ແຫຼະ. ນີ້ ໂຕນີ້ຈະເປັນລົດຖັງເນາະ ລົດຖັງແຕ່ກ່ອນພຸ້ນ. ລົດຫຸ້ມເກາະຜະລິດຈາກອາເມລິກາພີ່ນ້ອງ ໂຕນີ້ເນາະ ຄັນບັກໃຫຍ່ໆ ເຍີໆ ໜຶ່ງນະ. ໂອ້ ຖືກສົງຄາມ ຖືກລູກປືນຍິງເນາະ ຈົນໝຸ່ນ. ຖ້າບໍ່ເກັບມາໄວ້ນີ້ ໂອ້ ແປວ່າຫາຍໝົດແຫຼະພີ່ນ້ອງ ກາຍໄປເປັນເຫຼັກເສດທີ່ວ່າເຂົາເຈົ້າເອົາໄປຜະລິດເປັນເຫຼັກອັນອື່ນໝົດ. ອັນນີ້ກໍຄືອັນຫຍັງນີ້ ຜະລິດຈາກສະຫະພາບໂຊວຽດ ຈະເປັນລົດອັນນັ້ນຄືກັນ. ໂຕນີ້ເປັນລົດອັນສະເທືອນບົກພີ່ນ້ອງເນາະ ເປັນລົດສະເທືອນບົກ ກ່ຽວກັບອັນລົດແບບຊີ້ ລົດຕີເຫຼັກແບບຊີ້ນີ້ ເຂົາເຈົ້າແລ່ນຢູ່ເທິງບົກນີ້ ເອົາໄວ້ແກ່ອາວຸດສົງຄາມ ເອົາໄວ້ແກ່ອາຫານ ເອົາໄວ້ແກ່ທະຫານຕ່າງໆ ພີ່ນ້ອງ ໃນການສູ້ຮົບເນາະ. ລົດແບບຊີ້ນີ້ ໂອ້ ປີນພູປີນຜານີ້ສະບາຍເລີຍແລ້ວນີ້ເນາະ ຕຳໄປເລີຍ. ລົດຖັງເອມມີ M48 ລົດອາເມລິກາພີ່ນ້ອງ. ໂຕນີ້ລົດຈະເປັນລົດຂອງອາເມລິກາ. ໂຕນັ້ນຈະເປັນເຮລິຄອບເຕີຂອງອາເມລິກາພີ່ນ້ອງ US Air Force ນະ. ເປັນເຮືອບິນອາເມລິກາ ເຮລິຄອບເຕີ UH-1 ໂຕນີ້. ຝົນກໍຕົກມາແລ້ວພີ່ນ້ອງເອີຍເນາະ ຈັກໜ້ອຍບ່າວໂນດກໍເດີນທາງກ່ອນເນາະ. ດຽວນີ້ກໍມາຖ່າຍບັນຍາກາດຂ້າງນອກ ຢູ່ຫໍພິພິທະພັນສົງຄາມແຕ່ກີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຫຼາຍຄລິບແລ້ວແຫຼະທີ່ວ່າບ່າວໂນດມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແຕ່ວ່າມີ FC ໃໝ່ໆ ເຂົ້າມາ ຫຼືວ່າພີ່ນ້ອງທາງຝັ່ງໄທໄດ້ຕິດຕາມເນາະ ຫຼືວ່າຕ່າງປະເທດເພິ່ນໄດ້ກົດຕິດຕາມບ່າວໂນດ ແລ້ວກໍເລີຍວ່າມາຖ່າຍ ແວະມາຖ່າຍໃຫ້ເບິ່ງໃໝ່ອີກເທື່ອໜຶ່ງເນາະ. ລົດຢີນພີ່ນ້ອງ ເຂົາຮ້ອງວ່າລົດຢີນ 157 ເນາະ ເປັນລົດ ໂອ້ ລົດນີ້ລົດຈັກລໍ້ ສອງ ສີ່ ຫົກ ຫົກລໍ້ ເອົາໄວ້ແກ່ທະຫານ ແກ່ຍຸດໂທປະກອນຕ່າງໆເນາະ ແກ່ອາຫານພີ່ນ້ອງເອີຍ ທາງນີ້ນີ້. ອັນນີ້ລົດ M53 ໂຕນີ້ລົດ ສອງ ສີ່ ຫົກ ແປດ 10 ລົດ 10 ລໍ້ພີ່ນ້ອງເອີຍ ແຕ່ວ່າຄັນບໍ່ໃຫຍ່ເດ້ ໂຕນີ້ເປັນຄັນນ້ອຍໆເນາະ ໄວ້ແກ່ທະຫານ ແກ່ອາວຸດສົງຄາມ ຍຸດໂທປະກອນຕ່າງໆ. ພຸ້ນ ຝົນກໍຊິຕົກແລ້ວ ຈັກໜ້ອຍເດີນທາງກ່ອນພີ່ນ້ອງເອີຍ. ດຽວຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແລ້ວ ບ່າວໂນດກໍຢຽບຍາວເລີຍເນາະ ເດີນທາງກັບ. ຕົວນີ້ຈະເປັນປືນໃຫຍ່ນະ ປືນໃຫຍ່ໜ້າດິນ 85. ຕົວນີ້ຈະເປັນເຮືອບັກ 29 ເຮືອບັກ 29 ເດືອນ 5 2015 ຄົ້ນພົບເນາະ ໜ້າຈະເອົາມາວາງໄວ້ນະພີ່ນ້ອງເນາະ. ຕົວນີ້ຈະເປັນເຮືອບັກ ເຮືອບັກສົງຄາມແຕ່ກີ້ ເຂົາໃຊ້ ເຂົາຈົນຕາບໄວ້ພີ່ນ້ອງເອີຍ ເຫັນບໍ່? ເຂົາເຈົ້າເອົາແຜ່ນສັງກະສີ ແຜ່ນອັນເຮືອບິນແຕ່ກີ້ນີ້ມາຕາບໄວ້ເນາະ ເອົາມາໃຊ້ໄດ້ 60-70 ປີແລ້ວແຫຼະ. ອັນນີ້ກໍຊິແມ່ນລົດ AM ພີ່ນ້ອງເນາະ ລົດປືນນະເນາະ ຈະມີປືນນະຢູ່ເທິງນະ ຈະມີປືນ ແຕ່ວ່າປືນບໍ່ຢູ່ລະ ເຫຼືອແຕ່ເປັນສະພາບລົດແບບຊີ້ ໃຫ້ນັກທ່ອງທ່ຽວໄດ້ເບິ່ງເນາະ. ສ່ວນຫຼາຍນັກທ່ອງທ່ຽວທາງນີ້ຈະເຫັນມາກໍຄືນັກທ່ອງທ່ຽວທາງຝັ່ງໄທເນາະ ແລ້ວກໍທາງຫວຽດນາມນະ ເຫັນເຂົາເຈົ້າເຂົ້າມາຢູ່ພີ່ນ້ອງເອີຍ.